ຄລິບນີ້ຂໍຝາກໄປເຖິງລັດຖະບານໄທທຸກຄົນ ແມ້ກະທັ່ງໄອ້ຮັບກັບປາ ໄອ້ຮັບກັບໄມ້ຢຸດ ປາຢຸດ ຖືວ່າປະເທດເຈົ້ານັ້ນຈະເລີນກວ່າລາວສອງເທົ່າ, ແຕ່ວ່າເລື່ອງການເມືອງການຫຍັງຂອງເຈົ້າ ຍັງຖືວ່າຕົກຢູ່ໃນເຂດຜັງ ຄືເຂດສະໄໝກຸງສີອະຍຸດທະຍາ. ຖືວ່າປະເທດຂອງເຈົ້ານັ້ນຊິສະຫງົບສຸກ. ໄທນີ້ລັກສະຫງົບ, ແຕ່ສະຫງົບອີ່ຫຍັງ? ພາກັນຕີບ້ານ ພາກັນຕີກັນ ຂ້າກັນ. ຄົນລາວເບິ່ງ ຄົນລາວກໍຕ້ອງວ່າ ໂອ້ຍ ຟັງຄວາມໄທຜີໃໝ່ເລົ້າຫຍ້າ. ຂ້ອຍບໍ່ຢາກເວົ້າພາສາໄທ ແຕ່ວ່າຂ້ອຍຢາກເວົ້າພາສາລາວ. ຂ້ອຍເປັນພາສາໄທ ແຕ່ວ່າຂ້ອຍບໍ່ຢາກເວົ້າພາສາໄທ. ເວົ້າແລ້ວມັນຂີ້ດຽດພາສາເຈົ້າ. ອໍ ຖ້າຄົນລາວຟັງຢູ່ນີ້ນະ ໃຫ້ຄົນລາວເຂົ້າໃຈໄວ້ເດີວ່າ ຢ່າໄປເຂົ້າເຮັດງານຢູ່ກຸງເທບ ເພາະວ່າມັນເປັນການທີ່ຈະເສີມໃຫ້ລັດຖະບານໄທນັ້ນໄດ້ລາຍໄດ້ຈາກຄົນຕ່າງຊາດເພີ່ມຂຶ້ນ ແລະ ມີການເຮັດງານໄດ້ເພີ່ມຂຶ້ນ. ມາເຮັດຢູ່ບ້ານເມືອງລາວນີ້ ຄົນລາວຍັງດີກວ່າ, ໂຮງງານກໍເລີ່ມພັດທະນາຂຶ້ນແລ້ວ, ມາຕັ້ງຮ້ານຄ້າ ຕັ້ງຕະຫຼາດ ຕັ້ງເສດຖະກິດຕົວເອງເຮັດ ແລະ ກໍສັ່ງຊື້ຈາກຫວຽດ ຈາກຂອງຈີນໂລດ, ບໍ່ຕ້ອງສັ່ງຊື້ຂອງໄທ ຖ້າມັນຍັງດ່າພວກເຈົ້າແນວນີ້ນະ. ແລ້ວຂ້ອຍຂໍສາບານ ຖ້າຂ້ອຍສ້າງປະເທດໄດ້ແລ້ວ ຂ້ອຍຊິບໍ່ຂໍເຢືອນໄທ ຈົນກວ່າລັດຖະບານໄທ ຈົນຊິເຊີນເອົາຂ້ອຍໄປພູດເຖິງການກອງປະຊຸມແຫ່ງຊາດ ຫຼືວ່າສະຫະປະຊາຊາດ. ອໍ ດຽວອີກ 2 ປີ ດຽວອີກ 10 ປີ ປະເທດສະວິດເຊີແລນກໍຊິເກີດຂຶ້ນ ຄືຂ້ອຍນີ້ເອງຈະສ້າງ ແລະ ປະເທດ ແລະ ຂ້ອຍຈະຂໍກູ້ເງິນຂອງສະຫະປະຊາຊາດ ຂອງລາວ ແລະ ຂອງຫວຽດນາມ, ກຳປູເຈຍ, ຈີນ, ຍີ່ປຸ່ນມາລວມກັນ ແລ້ວຂ້ອຍຂໍເວົ້າວ່າ ອີກໜຶ່ງສະຕະວັດ ຂ້ອຍຈັ່ງຈະຂໍໃຊ້ ຂ້ອຍຈະກູ້ເງິນເທື່ອລະ 10 ລ້ານດອນລາ ແລະ ດົນໄປອີກ ຂ້ອຍຈະເລີຍເວົ້າວ່າ ລັດຖະບານ ແລ້ວຂ້ອຍກໍວ່າ ດຽວຂ້ອຍໃຊ້ເດີ ຂ້ອຍເກັບລາຍໄດ້ຈາກປະຊາກອນມາກ່ອນ ຂ້ອຍຊິໃຊ້ພວກເຈົ້າເດີປະເທດ ແລະ ໄປຊື້ອາວຸດກັບອາເມລິກາ, ຣັດເຊຍ, ຍີ່ປຸ່ນ. ຊິໃຊ້ໂດຣນໃນການບຸກໂຈມຕີສາທາລະນະລັດປະຊາຊົນອະທິປະໄຕແຫ່ງໄທ ຈະຕັ້ງຂຶ້ນເປັນເມືອງໃນນັ້ນ ຈະໂຄ່ນ ຂ້ອຍນີ້ແຫຼະຈະໂຄ່ນລົ້ມ ໂດຍການທໍລະມານພໍ່ຫຼວງເຈົ້າ ຫຼືວ່າທໍລະມານນາຍຫຼວງຂອງພວກເຈົ້າ. ອໍ ຂ້ອຍມີອີກຫຼັກຖານໜຶ່ງເດີ ເປັນຫຍັງຂ້ອຍຄືຄຽດແຄ້ນເຈົ້າ. ຂ້ອຍຊິເອົາໄປປະຈານໃຫ້ຄົນອື່ນທົ່ວປະເທດຮູ້ວ່າ ຄົນໄທຕ່ຳກວ່າສະຫະລັດອາເມລິກາເຖິງ 10 ເທົ່າ ເລື່ອງການໂຈມຕີນະ. ອາເມລິກາ, ຣັດເຊຍ, ສະຫະລັດອາເມລິກາຍັງເກັ່ງກວ່າ, ແມ້ກະທັ່ງອິນໂດເນເຊຍ, ສິງກະໂປຍັງເກັ່ງກວ່າ. ແຕ່ວ່າພວກເຈົ້າຫັ້ນແຫຼະເຮັດເວັບໄຊຂຶ້ນມາເອງ ແລະ ຕັ້ງໃຫ້ເປັນ 15 16 ບໍ່ແມ່ນການຈັບອັນດັບອີ່ຫຍັງ. ພວກເຈົ້າຢາກໄດ້ໜ້າເໝືອນດັ່ງປະເທດທີ່ດ້ອຍພັດທະນາ. ຂ້ອຍຜູ້ເວົ້າຕາມຈິງ, ຕາມທີ່ຈິງແລ້ວຄົນລາວນະເກັ່ງຊ້ຳ. ເອົ້າ ເປັນຫຍັງປະເທດລາວ ຕອນທີໜຶ່ງແຫຼະ ປະເທດລາວນະໄດ້ເຂົ້າລ້ອມພວກທະຫານຂອງຝຣັ່ງ ແຖວຜົ້ງສາລີ ແຖວອັນນັ້ນແຫຼະ ດົນໆຈັ່ງຫວຽດມາຊ່ອຍ. ລາວກໍຖືວ່າເກັ່ງທີ່ສຸດແລ້ວ ລາວນີ້ສາມາດເອົາຊະນະກອງທັບຂອງຝຣັ່ງໄດ້ ກໍຖືວ່າເກັ່ງແລ້ວ. ຂໍຄລິບນີ້ຂໍຈົບແຕ່ພຽງເທົ່ານີ້. ມື້ໜ້າຂ້ອຍຊິມາຈົ່ມໃສ່ເມືອງໄທຕໍ່. ສະບາຍດີ.